ຕົ້ມນ້ຳໝາກປີ ຫຼືວ່າດອກກ້ວຍ ເພີ່ມນ້ຳນົມ. ບໍ່ຮູ້ວ່າຈະໄດ້ຜົນຫຼືບໍ່ ແຕ່ຫຼາຍຄົນບອກວ່າມັນຊ່ວຍໄດ້. ຕົ້ມໃສ່ໃບເຕີຍ ອັນນີ້ເພື່ອກິ່ນຫອມ ກິນງ່າຍຊື່ໆ. ອັນນີ້ໝາກອິນທະຜະລຳແຫ້ງ ໃສ່ເພີ່ມຄວາມຫວານ ໃຫ້ມັນຫວານໜ້ອຍໜຶ່ງ. ຖ້າໃຜຢາກໃສ່ນ້ຳຕານ ຫຼືວ່າໃສ່ນ້ຳເຜິ້ງກໍໄດ້ ແຕ່ວ່າເຮົາໃສ່ແຕ່ອິນທະຜະລຳແລ້ວກໍແລ້ວ ເອົາຕາມຄວາມມັກ. ນີ້ຕັດເປັນຕອນເປັນຕອນລະ ກໍເອົາໄປລ້າງນ້ຳ ເອົາຢາງອອກຈັກໜ້ອຍ ເອົາຄ້າງໝໍ້ ນ້ຳຮ້ອນ ຫຼືວ່ານ້ຳຟົດກໍໄດ້ ຫຼືວ່າເອົາໝາກປີໃສ່ພ້ອມກັບໃສ່ນ້ຳເລີຍກໍໄດ້. ໃສ່ໝາກປີລົງໄປ ໃບເຕີຍລົງໄປ ເພີ່ມຄວາມຫອມ ໃຫ້ມັນກິນງ່າຍ ຈະໄດ້ແຊບໆ. ໃຫ້ໃຜຢາກໃສ່ອັນນ້ຳຕານກໍໄດ້ ນ້ຳຕານກໍໄດ້ ຫຼືວ່າຕົ້ມແລ້ວລະ ຢາກໃສ່ນ້ຳເຜິ້ງກໍໄດ້ ແຕ່ຂອງເຮົາຊິໃສ່ອັນໝາກອິນທະຜະລຳໃສ່ເອົາ. ນີ້ຊິໃສ່ໝາກອິນທະຜະລຳ ເອົາແກ່ນມັນອອກ ໃສ່ໄປເລີຍ ຈັກຫ້າຫົກໜ່ວຍກໍໄດ້ ປະມານນີ້ ແລ້ວກໍຕົ້ມໄປ ຕົ້ມປະມານ 30 ນາທີ ແລ້ວກໍຊິອັນ ມາເອົາອັນ ຊາວເອົາອັນຕອນມັນອອກ ແລ້ວຕອງເອົາແຕ່ນ້ຳມັນ. ດຽວຕິດຕາມຊົມ ຖ້າອີກ 30 ນາທີ ມາເບິ່ງກັນໜ້າຕາຊິເປັນຈັ່ງໃດ. ນີ້ຫຼັງຈາກຕົ້ມແລ້ວກໍຈະເປັນປະມານນີ້ ປ່ອຍໃຫ້ເຢັນ ເຮົາກໍຊິມາກອງເອົາແຕ່ນ້ຳມັນ. ນີ້ຫຼັງຈາກກອງເອົາແຕ່ນ້ຳມັນກໍຊິໄດ້ປະມານນີ້ ລົດຊາດກໍຊິອອກຫວານໜ້ອຍໜຶ່ງ. ໃຜມັກຫວານຫຼາຍກໍໃສ່ນ້ຳຕານ ຫຼື ນ້ຳເຜິ້ງກໍໄດ້ເລີຍ ຝາດໜ້ອຍໜຶ່ງ ແຕ່ກິນໄດ້ຢູ່ ເພື່ອນ້ຳນົມ.